ນັ່ງອັນນີ້ເດີ ໃຫ້ເພິ່ນນີ້ມັນ ເຈົ້າຫຍັບເຂົ້າຈັກໜ້ອຍ ໃຫ້ມັນເຫັນຕັ້ງພໍ່ນຳ ກ້ອງໃຫ້ບໍ່ຄ່ອຍດີ ເພິ່ນມານັ່ງຢູ່ພີ້ລະ ບໍ່ນັ່ງ ຢ້ານບໍ່? ຢ້ານຄົນແດ່ເນາະ ກະຢ່າເພິ່ນ ກະຢ່າເພິ່ນ ອາຍບໍ່ ບໍ່ຢາກຢ້ານເນາະ ເພາະວ່າເພິ່ນກໍບໍ່ທັນໄດ້ລຶ້ງນະ ທັນໄດ້ລຶ້ງກ້ອງບໍ່? ບໍ່ແມ່ນບໍ່ລຶ້ງກ້ອງ ແລ້ວກໍເພິ່ນບໍ່ທະລຶ້ງຊຸມເຮົາເດ້ ຍັງບໍ່ຈັກອີກເນາະ ມາຂໍຄວາມຊ່ວຍເຫຼືອ ມາຫາ ເຮືອນຊານ ເຂົາເຈົ້າກໍບໍ່ມີຫຍັງ ມີແຕ່ເອົາເງິນນັ້ນແຫຼະ 50 ພັນກີບແລ້ວໃຫ້ຊື້ໝີ່ ຊື້ລູກຊື້ເຕົ້າກິນ ຊື້ໝີ່ຊື້ຫຍັງຫັ້ນແຫຼະ ເອົາໃຫ້ເອື້ອຍເພິ່ນໄດ້ແມ່ ຂອບໃຈແມ່ຕູ້ເອີຍ ໃຫ້ຢູ່ດີມີແຮງເດີ ຕອນນີ້ເຈົ້າ ກະວ່າຊິອັນນີ້ຢູ່ພໍ່ເອີຍ ຊິຕິດຕໍ່ຫາອ້າຍເພິ່ນແຫຼະມາຖ່າຍນຳ ຈັ່ງໃດເນາະ ນ້ອງຫຼ້າກໍຄືຕາມທີ່ເຫັນນັ້ນແຫຼະພີ່ນ້ອງເອີຍ ຄຳເວົ້າຄຳຈາຫຍັງກໍບໍ່ຄ່ອຍເກັ່ງ ບໍ່ຄ່ອຍໄດ້ ຄືອ້າຍເພິ່ນໄດ໋ເນາະ ບໍ່ສ່ຳເພິ່ນໄດ໋ພີ່ນ້ອງເອີຍ ນ້ອງຫຼ້າກໍສຸດແຕ່ຈັກຊ່ອຍ ຈັກຊິເວົ້າຈັ່ງໃດເນາະ ມັນຈັ່ງຊິຈົບຊິງາມພີ່ນ້ອງເອີຍ ຊິເວົ້າຈັ່ງໃດໃຫ້ມັນຄືເນາະ ບາງທີກໍເວົ້າຜິດ FC ກໍຕິວ່ານ້ອງຫຼ້າບາດນີ້ ໂດຍ ແມ່ນ ເອົ້າເນາະ ນ້ອງຫຼ້າກໍຄືຕາທີ່ເຫັນແຫຼະພີ່ນ້ອງເອີຍ ຄວາມຈຸດອ່ອນຂອງນ້ອງຫຼ້າເອງເນາະ ເວົ້າກໍບໍ່ຄ່ອຍເກັ່ງ ບາງທີກໍເວົ້າໄປຜິດຖືກໆກໍມີເນາະ ຖ້າວ່ານ້ອງຫຼ້າເວົ້າເກັ່ງເວົ້າມ່ວນຄືອ້າຍເພິ່ນນີ້ຄື FC ກໍຄືຊິຕິດຕາມຫຼາຍແຫຼະພີ່ນ້ອງເອີຍເນາະ ເວົ້າງ່າຍໆຊັ້ນຊະ ອັນນີ້ຜູ້ຕິດຕາມນ້ອງຫຼ້າກໍຍັງແບບບໍ່ຄ່ອຍມີເລີຍ ຄົນເບິ່ງກໍບໍ່ຄ່ອຍຫຼາຍອີກ. ມາພີ່ນ້ອງເອີຍເນາະ ໂອ້ຍເນາະ ເປີດພາບມາອີກຄືເກົ່າພີ່ນ້ອງເອີຍ ວ່າຊິຂຶ້ນໄປເຮືອນທາງອັນຕາດອງເພິ່ນເນາະ ຂຶ້ນໄປເບິ່ງເຂົາເຈົ້າອັນຕິດບານປະຕູພີ່ນ້ອງ ໄປເບິ່ງບານປະຕູເນາະ ຄືວ່າຕາດອງ ຄືວ່າເພິ່ນຕິດບານປະຕູວ່າພີ່ນ້ອງເອີຍ ຈັກຊິແລ້ວຈັກຊິໄດ້ສ່ຳໃດແລ້ວເນາະ ນ້ອງຫຼ້າກໍຊິຂຶ້ນໄປເບິ່ງໃນມື້ນີ້ແຫຼະ ແຕ່ກ່ອນອື່ນກໍໄດ້ເນາະ ເຫັນສາວມີນາເພິ່ນກັບລູກວ່າຫອບອອກມາພີ້ອີກແລ້ວເນາະ ເປັນຈັ່ງໃດເດ້ບາດນີ້ ເພິ່ນຮ້າຍເພິ່ນໄລ່ອອກມາບໍ່ພີ່ນ້ອງເອີຍ ຫຼືວ່າຈັ່ງໃດເນາະ ເອົ້າ ຈັ່ງໃດກໍໄດ້ ດຽວນ້ອງຫຼ້າຊິໄປເບິ່ງນຳກັນພີ່ນ້ອງເອີຍ ຈັ່ງໃດກ່ອນອື່ນກໍເນາະ ທັກທາຍສະບາຍດີແມ່ໆ FC ເບິດສູ່ຄູ່ສູ່ຄົນ ພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເດີເນາະ ນີ້ແຫຼະ ທາງພໍ່ພຸ້ນແຫຼະ ມານັ່ງທາງພີ້ເດີເອື້ອຍເດີ ມານັ່ງຢູ່ໂຕະພີ້ ໃຫ້ທາງພໍ່ເພິ່ນຖາມເບິ່ງເປັນແນວໃດ ມາຈັ່ງໃດອີກແລ້ວເນາະ ເພິ່ນຮ້າຍອີກບໍ່ເນາະ ຈັ່ງວ່າອອກມາພີ້ ຫຼືວ່າຈັ່ງໃດ ເອົາ ສະບາຍດີທາງພໍ່ ສະບາຍດີ ໂທ້ ນັ່ງ ມານັ່ງ ມານີ້ລູກ ຫອບລູກຫອບເຕົ້າມາອີກແລ້ວບາດນີ້ເນາະ ເອົາ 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 ສະບາຍດີ ສະບາຍດີ ໂດຍ ສະບາຍດີປ້າລຸງເນາະ ສະບາຍດີລູກ ບໍ່ເປັນພໍ່ເອີຍ ໂອ້ ມີແຕ່ຕ້ອງ ຫັດເອົາເດີນາງ ຕ້ອງໄດ້ສອນເອົາໄດ້ເນາະ ຕ້ອງໄດ້ຫັດເອົາໄດ້ ບໍ່ເປັນກໍຕ້ອງໄດ້ເວົ້າໄດ້ເນາະ ໂດຍ ຮັກຜູ້ໃຫຍ່ ອັນເພິ່ນເຫັນເພິ່ນຈັ່ງຮັກຈັ່ງແພງ ມາ ລູກຜູ້ນີ້ກໍຮູ້ຈັກຄວາມຢູ່ເນາະ ແນວນັ້ນແນວນີ້ເພິ່ນກໍວ່າແຫຼະ ເພິ່ນກໍເວົ້າໃຫ້ ມີແຕ່ຫັດເອົາແຫຼະນ້ອງເອີຍ ໃສ່ໃຫ້ເພິ່ນນັ່ງອັນນີ້ເດີ ໃຫ້ເພິ່ນນີ້ມັນ ເຈົ້າຫຍັບເຂົ້າຈັກໜ້ອຍ ໃຫ້ມັນເຫັນຕັ້ງພໍ່ນຳ ກ້ອງໃຫ້ບໍ່ຄ່ອຍດີ ເພິ່ນມານັ່ງຢູ່ພີ້ລະ ບໍ່ນັ່ງ ຢ້ານບໍ່? ຢ້ານຄົນແດ່ເນາະ ກະຢ່າເພິ່ນ ກະຢ່າເພິ່ນ ອາຍບໍ່ ບໍ່ຢາກຢ້ານເນາະ ເພາະວ່າເພິ່ນກໍບໍ່ທັນໄດ້ລຶ້ງນະ ທັນໄດ້ລຶ້ງກ້ອງບໍ່? ບໍ່ແມ່ນບໍ່ລຶ້ງກ້ອງ ແລ້ວກໍເພິ່ນບໍ່ທະລຶ້ງຊຸມເຮົາເດ້ ຍັງບໍ່ຈັກອີກເນາະ ມາຂໍຄວາມຊ່ວຍເຫຼືອ ວ່າເປັນอะไรກໍເລົ່າສູ່ພໍ່ເຖົ້າຟັງເດີ. ອ້າວ ແມ່ສົ່ງຜົວເຮົາ ແລ້ວເຮົາລົດຢູ່ນຳພໍ່ແມ່ກະທໍລະມານຈິດໃຈນີ້ແລ້ວ. ທໍລະມານຈິດໃຈ. ໂດຍ ຄັນຢູ່ນຳພໍ່ແມ່ແບບເຮົາຍັງໄປນຳລູກນຳຜົວກັບເພິ່ນບໍ່ເອົາລູກຜົວຫັ້ນ ແລະນ້ອງນົມຫັ້ນຢູ່ນຳບ້ານນຳເມືອງ. ເປັນອັນອ້າຍຂອງເຈົ້າເດ້ ເປັນຄົນແບບໃດ? ເປັນຄົນແບບໃດມາຕີ ຖ້າວ່າລູກຜົວເຮົາມາຢືນຄຽດຫຍັງ ແລ້ວເຂົາມາຕີເຮົາ. ຕີເຈົ້າ. ໂດຍ ຕີຂ້ອຍເອງ. ຕີ ແລ້ວຂ້ອຍກໍຈັກຊິຢູ່ໄປຈັ່ງໃດ ຢູ່ນຳພໍ່ນຳແມ່ກໍໄດ້. ອ້າຍເປັນຄົນແບບອັນນັ້ນ ບໍ່ແມ່ນເສບຢາບໍ່ ເຈົ້າວ່າຕີນ້ອງຢູ່? ບໍ່ຮູ້ ອ້າຍກົກຫັ້ນ ອ້າຍຫຼານຫັ້ນ. ແລະນ້ອງກໍຢູ່ນຳພໍ່ນຳແມ່ ກໍຈັກຊິຢູ່ໄປແບບໃດ ຢູ່ນຳເພິ່ນ. ບັດເຮົາກໍຖືພາຄາທ້ອງ ພໍ່ເຖົ້າເອີຍ. ໂອ້ຍ ແລະຫາກບໍ່ຈັກແນວເວົ້າແລ້ວເນາະ ເວົ້ານຳພໍ່ແມ່ກໍໄດ້. ແມ່ນ. ພໍ່ແມ່ກໍຊິຕັດລູກຕັດຫຼານແລ້ວ ກໍວ່າແມ່ນ ເພິ່ນໄລ່ໃຫ້ໜີ ແລ້ວບໍ່ມີບ່ອນເພິ່ງພາອາໄສ. ໄລ່ໃຫ້ໜີ ແລ້ວບໍ່ມີບ່ອນຢູ່. ໂດຍ ອາໄສຢູ່ນຳເຮືອນກາງບ້ານກາງເມືອງ. ໂດຍ. ໂອ້ ບັດການກິນການຢູ່ເດ້ຊະ ແບບ ເອື້ອຍນ້ອງ ແບບກິນນຳແລງງ່າຍນຳເອື້ອຍນ້ອງ. ແມ່ນ ໂຕບັດຄືພາຄາທ້ອງ ບັດເພິ່ນມາຫາຍື່ນໃຫ້ພໍ່ເອີຍ. ໄປເຮືອນນັ້ນເພິ່ນເອົາໃຫ້ກິນ. ໂດຍ. ໄປເຮືອນນີ້ເພິ່ນເອົາໃຫ້ກິນ. ໂດຍ. ອາໄສກິນນຳບ້ານນຳເມືອງເນາະ. ໂດຍ. ທຸກມື້ນີ້ຄືວ່າກາງຄືນກັນ ມື້ໄປນອນເຮືອນແມ່ ມື້ບໍ່ໄດ້ນອນເລີຍ. ໂດຍ ນອນນຳເຮືອນເຂົາແມ່ເຖົ້າທອງ. ອໍ ນອນພຸ້ນ. ເຮືອນເຂົາແມ່ເຖົ້າຊິມ ແຕ່ລະຄືນ. ນອນເຮືອນເຂົາປູ່ທອງຈຸມເຈົ້າບໍ່ໄດ້. ເປັນຍາດຕິພີ່ນ້ອງຂອງແມ່ເຈົ້າ. ເປັນຍາດຕິພີ່ນ້ອງຂອງພໍ່ຂອງແມ່ເຈົ້າເອງ ເພິ່ນໄປພັກອາໄສຢູ່ຫັ້ນ ນຳເຂົາປູ່ທອງ. ຖືວ່າອ້າຍນີ້ເຮັດອີ່ຫຍັງ ຫາໃຫ້ອີ່ຫຍັງກໍບໍ່ດີເນາະ. ໂດຍ. ຕີ ເຄີຍທຳຮ້າຍຮ່າງກາຍເນາະ. ໂດຍ. ເປັນແນວໃດຄືວ່າທຳຮ້າຍຮ່າງກາຍນະ? ທຳມະດາມັນ ຕົວນີ້ມັນຕ້ອງໄດ້ໃຫ້ການຈັດຕັ້ງໄດ້ບອກນຳ. ຕ້ອງໂຍຮອດການຈັດຕັ້ງແຫຼະ ແນວມັນແຫຼະ. ທີ່ວ່າຕີ ຕົບຕີ. ຄຳວ່າຕີ ບໍ່ໄດ້ງ່າຍເດ້. ໂຍເນາະ. ການຈັດຕັ້ງ ການປ້ອງກັນເພິ່ນໄປດູແລແບບໄດ້ໜ້ອຍໜຶ່ງອີກ. ແມ່ນຢູ່ ພໍ່ແມ່ເພິ່ນບໍ່ຮັກບໍ່ແພງ. ແມ່ນ ແຕ່ກໍຈັ່ງໃດເນາະ ເຮົາກໍຢູ່ນຳບ້ານນຳເມືອງ. ແມ່ນ ບັດນີ້ເນາະ ຕ້ອງບ້ານເມືອງເບິ່ງແຍງນຳແຫຼະ. ມັນຍັງຖືກ ຢ່າແນວໃດກໍໃຫ້ເຈົ້າອອກສຽງຫ່າງໄວ້ ເພື່ອປະກັນກັນຕົວຄວາມຮ້າຍແຮງໄປມື້ໜ້ານະ. ກັບນີ້ແຫຼະ ກັບລູກໃນທ້ອງນີ້ແຫຼະ. ກັບລູກໃນທ້ອງນີ້ ເປັນໄດ້ຕົນໄດ້ຈັກ ຊິຄອດເດືອນນັ້ນແຫຼະ ຄັບ. ເດືອນ 5. ເດືອນ 5 ຂໍການຄອດລູກນີ້ກໍບໍ່ໄດ້ງ່າຍເດ້ ນ້ອງຫຼານ. ໂຍເນາະ. ຄອດລູກນີ້ໄດ້ໃຊ້ເງິນ ເພາະວ່າເຮົາຕ້ອງໄດ້ໃຊ້ເງິນທຸກຢ່າງເລີຍ. ແນວເນາະ. ຄືຊາເຮົາ ນ້ອງວີໄປກໍຍັງໝົດຫຼາຍລ້ານເຕີບເນາະ. ແມ່ນ. ເງິນ 6 ລ້ານກໍບໍ່ພໍ. ການໃຊ້ຄອດລູກ ຊານ້ອງວີວ່າ ຈັກອັນນັ້ນ ໃຫ້ຄ່ານ້ຳລ້າງຕີນລ້າງມືເພິ່ນແດ່. ຈັກຄ່າຢົງຄ່າຢາແດ່. ຕ້ອງໄດ້ເສຍ. ເນາະ ມີແຕ່ວ່າເປັນໄດ້ມື້ເຊົ້ານີ້ ຄືວ່າເຫັນຫອບມາ ເພິ່ນບໍ່ໄດ້ຮ້າຍບໍ່ໄດ້ຫຍັງບໍ່ ຄືວ່າຫອບມາພີ້? ເພິ່ນຫັ້ນຮ້າຍແລ້ວ ແລ້ວນ້ອງໜຸ່ມກໍມາຫາອ້າຍຫານ້ອງນີ້ແລ້ວ ຫາພໍ່ນີ້ແລ້ວ. ວ່າມື້ເຊົ້ານີ້ນະ ວ່າຊິເອົາຕັ້ງອອກມາຫຼິ້ນບໍ່ ຫຼືວ່າອັນຈັ່ງໃດ ເຫັນອອກມາຫາຮອດເຮືອນອີກ. ຮອດເຮືອນມາໃຫ້ໃນມະຂາມແມ່ ແລ້ວກະຜັກເນົ່າແມ່ ແລ້ວກະມາໃສ່ອ້າຍໃສ່ພໍ່ນີ້ແລ້ວນີ້. ມາຊິພາຕື່ມອີກ ນ້ອງໜຸ່ມເອີຍ. ຄວາມຊ່ວຍເຫຼືອຕໍ່. ຄວາມຊ່ວຍເຫຼືອ. ມາຂໍຄວາມຊ່ວຍເຫຼືອຕໍ່. ເຮົາກໍໄດ້ແຕ່ຖ່າຍໃຫ້ພໍ່ແມ່ FC ເບິ່ງນັ້ນແຫຼະ. ໂດຍ. ພໍ່ແມ່ FC ຕັດສິນໃຈວ່າຊິເຮັດແບບໃດ ກ່ຽວກັບນີ້ຂອງຄອບຄົວສາວມີນານີ້. ໂດຍ. ສາວມີນາເພິ່ນເນາະ. ສາວມີນາ. ໂດຍ. ລູກນ້ອຍ ຊື່ຫຍັງເພິ່ນ? ຊື່ນາງລິນ. ນາງລິນ ຜູ້ນັ້ນເດ້? ໄພລິນ. ນາງລິນ ໄພລິນ. ໂດຍ. ໂອ້ ນາງລິນ ໄພລິນເນາະ. ອັດສະບາຍດີ ອັນພີ່ປ້ານ້າສາວເພິ່ນເດີ ເດີຫຼານເດີ. ໂດຍ ໂດຍ. ຕ້ອງຮັດເດ້ ເພາະວ່າເຫັນແມ່ FC ເພິ່ນຄອມເມັນມາຢູ່ ເພິ່ນວ່າໃຫ້ຮັດເອົາ ນົບມືເອົາ ເພິ່ນຈັ່ງຮັກຈັ່ງແພງຫັ້ນນະ ມີແຕ່ບອກສອນຕື່ມເພິ່ນ. ກໍເພິ່ນກໍເປັນຕາຮັກຕາແພງຢູ່ເນາະ ແຕ່ວ່າເພິ່ນບໍ່ກ້າ ມັນນີ້ແຫຼະ ທຳມະດາເນາະ. ເດັກນ້ອຍເພິ່ນບໍ່ກ້າສະແດງອອກ ເພາະວ່າຮຽນກໍບໍ່ໄດ້ຮຽນໄດ້ພໍ່ເອີຍ ບໍ່ໄດ້ເຂົ້າໂຮງຮຽນເລີຍ. ບໍ່ໄດ້ເຂົ້າໂຮງຮຽນ. ບໍ່ຄືນ້ອງນ້ອຍເນາະ. ບໍ່ກ້າສະແດງອອກແບບ ເດັກນ້ອຍເນາະ. ສ່ຳນີ້ກໍເຮົາມີເງິນເນາະ. ເນາະ. ມີເງິນມີຄຳ ຊື້ເສື້ອ. ປີໜ້າ ປີນີ້ໝົດແລ້ວ ປີໜ້າຈະເຂົ້າ. ເນາະ ສົມມຸດຖາມດ້ວຍຫຼະ ອີ່ຫຼ້ານ້ອຍສອງຄົນນີ້ ຊິໄດ້ເຂົ້າ ຖ້າວ່າມີຜູ້ໃຫຍ່ເພິ່ນຊິສົ່ງເຂົ້າໂຮງຮຽນ ຊິເຂົ້າຢູ່ບໍ່ອີ່ຫຼ້ານ້ອຍ? ເຂົ້າໂຮງຮຽນບໍ່ລູກ? ຮະ? ບໍ່ເຂົ້າ. ເປັນຈັ່ງໃດເນາະບາດນີ້? ເຂົ້າແລ້ວນາງ. 7 ປີແລ້ວລູກ. ໃຜຊິວ່າບໍ່ເຂົ້າເນາະ. ໄປໂຮງຮຽນ ຖ້າເພິ່ນຊ່ວຍເຫຼືອເຮົາ. ຖ້າບໍ່ເຂົ້າໂຮງຮຽນມັນກໍບໍ່ຮູ້ແຫຼະເນາະ. ມັນກໍບໍ່ຮູ້ ກໍບໍ່ຮູ້ທີ່ຕ່ຳທີ່ສູງເນາະ. ແມ່ນ ໄປໂຮງຮຽນເພິ່ນຈະຫັດເດ້ ໃຫ້ຈ້າ ບໍ່ໄດ້ກໍຂຽນຊື່ຕົວເອງເປັນກໍພໍດອກ. ຄືນ້ອງນ້ອຍ ເດັກນ້ອຍສ່ຳນີ້ກຳລັງຮຽນໄດ້ ສ່ຳນີ້ກຳລັງເຂົ້າໂຮງຮຽນຫ້ອງ ປ.1 ພີ່ນ້ອງເອີຍ. ຈົນຮຽນ ກ ໄກ່ ຂ ໄຂ່ໄດ້ເນາະ. ເອົາເຂົ້າໂຮງຮຽນເອງກໍໄດ້. ນ້ອງນ້ອຍ ນ້ອງແມັກກີ້. ພີ່ນ້ອງເອີຍ ແຕ່ນ້ອງນ້ອຍເອີຍ ຈັກປີລະສອງຄົນ? ອັນນີ້ 7. 7 ປີເນາະ. ໂອ້ຍ 7 ປີ 7 ປີ 8 ປີ ພີ່ນ້ອງເອີຍເນາະ. ພໍດີເຂົ້າຫ້ອງ ປ.1 ແລ້ວ. ຫຼິ້ນຕິດໄດ້ພໍ່ເອີຍ ພໍດີ 7 ປີ ກໍແລ້ວນະ 8 ປີ. ຫຼິ້ນ ໂດຍພໍ່ເອີຍ. ມື້ນີ້ລູກພິນຜູ້ນ້ອງນີ້ໄລ່ເລ່ຍກັນ ນີ້ກໍ ຫຼິ້ນພິນເນາະ. ໂດຍ ນ້ອງເອີຍ. ເດີ ນ້ອງລິນພິນ ເພິ່ນຍັງອາຍຢູ່. ຢູ່ນຳພໍ່ນຳແມ່ ໂອ້ຍ ພໍ່ກໍບໍ່ມີ ຢູ່ແຕ່ນຳແມ່. ອ້າຍກໍຄືຕາເຫັນຫັ້ນແລ້ວ ຫາເງິນຫາຄຳກໍກຸ້ມປາກຕົວເອງ ບັດນ້ອງໜຸ່ມບັດຖືພາພໍ່ເອີຍ. ແຕ່ໃຫ້ຄວາມຊ່ວຍເຫຼືອ ເພິ່ນຊ່ວຍເຫຼືອເຮົາ ເຮົາບໍ່ມີເຂົ້ານ້ຳຈຳປາ ບັດເຮົາໄປຫາຂໍນຳເອື້ອຍນຳນ້ອງ ກິນນຳເພິ່ນ ແລ້ວຈັກຊິຊ່ຳໃດ ເຮົາບໍ່ມີຄອບບໍ່ມີຄົວ. ບັດຢູ່ນຳພໍ່ແມ່ ບັດອ້າຍ ເວລາລູກຜົວເຮົາມາຍື່ນຫ້ອງແຕ່ນີ້ ເພິ່ນບໍ່ໄດ້ມາໃກ້ເລີຍ. ເລີຍໃຊ້ຢູ່ນຳເຂົາແມ່ເຖົ້າຊິມ ແລ້ວກໍແມ່ເຖົ້າທອງ ຢູ່ນຳເພິ່ນ ນອນນຳເພິ່ນ ຢູ່ນຳເພິ່ນ ແລະງ່າຍກໍໄດ້ ເພິ່ນຍື່ນເຂົ້ານ້ຳຈຳປາ. ຢູ່ໄປສາກ່ອນ ແລ້ວຢູ່ ໂດຍ ນຳເພິ່ນສາກ່ອນ ຢູ່ນຳເພິ່ນສາກ່ອນ ແລ້ວກໍໃຫ້ອົດທົນສູ້ໆຕໍ່ໄປ ຕໍ່ໄປ. ເຮົານີ້ຕ່ຳຕ້ອຍ ຄິດພໍ້ທຸກຄົນໃນໃຈ ຈົນລົງເປັນຄືອອກໃນເປັນລາຍວ່າ ມີການອັນນັ້ນ ເຮັດຕົວເອງຫັ້ນນະ ທຳລາຍຕົວເອງ ກໍບໍ່ຢາກໃຫ້ເຮັດ ໃຫ້ແພງ ວ່າໃຫ້ສົງສານຜູ້ໜຶ່ງມາຄົນທ້ອງ ສອງມາເດັກສອງຄົນນີ້ແຫຼະ ໃຫ້ເພິ່ນແພງ ເອົາຫາສຸກເພື່ອຊິໃຫຍ່ກໍບໍ່ໄດ້ງ່າຍ. ອີ່ຕົນເດຫຼ້ານ້ອຍນັ້ນແຫຼະເນາະ ສອງຄົນນັ້ນແຫຼະພີ່ນ້ອງເອີຍ. ຈັກຊິຢູ່ຈັ່ງໃດກິນຈັ່ງໃດ ກິນເຂົ້າອີກ ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າກັບໝີ່ເພິ່ນໃຫ້ເນາະ. ໂດຍ. ແລ້ວເງິນຄຳກັບຫາບໍ່ຖືພາເຂົາ ບໍ່ໄດ້ໄປຫາເຮັດງານ ເມື່ອຍແລ້ວຢູ່ພໍ່ເອີຍ. ແຕ່ໃຫ້ຄວາມຊ່ວຍເຫຼືອເພິ່ນ ໃຫ້ ໂດຍ ຊ່ວຍເຫຼືອນ້ອງນົມ ມາຫາ ເຮືອນຊານ ເຂົາຍັງກໍບໍ່ມີຫຍັງ ມີແຕ່ເອົາເງິນນັ້ນແຫຼະ 50 ພັນກີບມາໃຫ້ ຂອບໃຈ ຂອບໃຈ ຊື້ໝີ່ ຊື້ລູກຊື້ເຕົ້າກິນ. ຊື້ໝີ່ຊື້ຫຍັງຫັ້ນແຫຼະ. ດຽວອັນຊິໃຫ້ ບັດຊິເມືອພຸ້ນແຫຼະ ດຽວຊິໃຫ້ນ້ອງເຂີຍທອງຕັກເຂົ້າສານເພິ່ນມາໃຫ້ເອື້ອຍເພິ່ນ. ຕອນນີ້ກໍເຂົ້ານ້ຳຈຳປາເດ້ຫາ ເຂົ້ານ້ຳຈຳປາ ກໍບໍ່ມີເນາະ. ໂດຍ ບໍ່ມີເດ້ ເພິ່ນໄດ້ເອົາແຕ່ເຮືອນແຫຼະພີ່ນ້ອງເອີຍເນາະ. ມີແຕ່ອາໄສກິນຕາມບ້ານເພິ່ນ. ໂດຍ ຕາມບ້ານຕາມເມືອງເພິ່ນຍິງໃຫ້ນ້ອງນົມເອີຍ. ທາງຫຼ້າກໍຊິຕັກເຂົ້າສານໃຫ້ດ້ວຍ ຕັກເຂົ້າສານມາໃຫ້ແດ່ເດີ ຈັກຖົງເດີ ຕັກເຂົ້າສານມາໃຫ້ເດີ ຈັກຖົງໜຶ່ງເດີ. ເອົາແຕ່ໄດ້ມາກິນສາກ່ອນເນາະ. ແມ່ນແລ້ວ ແລ້ວເຮັດເຂົ້າເຮືອນບ່ອນເຈົ້າຢູ່ພັກອາໄສແຫຼະ. ໂດຍ ເປັນເຂົາທີ່ຕ້ອງເຂົານີ້ແລ້ວ ເປັນເຮືອນອັນບ່ອນເພິ່ນຢູ່ ເພິ່ນຢູ່ກັບພໍ່ກັບແມ່ ແຕ່ເຮືອນເພິ່ນຢູ່ຫວ່າງໃດບໍ່? ໃກ້ໆເຮືອນເພິ່ນເທົ່າ 10 ໃກ້ເຮືອນເທົ່າ 10 ເນາະ. ໃກ້ໆກັນບໍ່? ໂດຍ ເຮົາຈະໄປຢູ່ຫັ້ນ ເພິ່ນເຮົາກໍລະວັງຍາກ ຢ້ານອ້າຍເວົ້ານັ້ນ ລູກປະສາດຫຼອນມາແລ້ວ ໂອ້ຍ ເຮົາຫຼົບໜີກໍບໍ່ທັນແລ້ວ ຢ້ານເລີຍ ທີ່ວ່າຈັ່ງນີ້. ເພາະວ່າຄືຕາມຂໍ້ຮູ້ ຄືອ້າຍເພິ່ນເປັນກໍສຸດທ້າຍກໍໄປນຳພວກອັນນັ້ນ ທະຫານພະມ້າຫຼາຍ ຫຼາຍ ຫຼາຍ ຫຼາຍນີ້ ສົງສານ ແຕ່ແມ່ຕົວເອງກໍບາງເທື່ອຫຼົງໃນເຕະກໍມີ ອັນຕາມຊາວບ້ານຊາວເມືອງເຂົາເວົ້າ ຕົວເອງກໍຫຼົງ ມັນກໍຈະຮ້າຍຈັບມັນຕື່ນໆເນາະ. ຈັກໄປເຮັດຈັ່ງໃດເນາະ ຄືວ່າຈັກຮ້າຍຈັກອັນນັ້ນແທ້. ມັນກໍທຸກຢູ່ ເພາະວ່າໃນບ້ານໃນເມືອງກໍເຂົາບໍ່ເຮັດ ເຂົາກໍບໍ່ເຮັດຫຍັງ ຄືການຈັດຕັ້ງກໍບໍ່ເຮັດ ເພາະວ່າບໍ່ມີຜູ້ໄປຫາເດ້. ປ່ອຍຕາມຈິດຕາມໃຈເພິ່ນເອງ. ໂດຍ ຖ້າເວົ້າຊື່ຄວາມຊ່ວຍເຫຼືອນ້ອງ ນ້ອງເອີຍ ເປັນຫ່ວງ ຄືຕາມກາງບ້ານກາງເມືອງເພິ່ນເຫັນ ຕາມເຂົາເລົ່າ ຕາມບ້ານເຂົາເລົ່າ. ເນາະ ກໍເພິ່ງພາອາໄສນຳເອື້ອຍນຳນ້ອງ. ເຮົາກໍກ້າໄປວ່າເພິ່ນມີແຕ່ຊິໄປກໍແມ່ນເພິ່ນທີ່ ບ່ອນເພິ່ນພັກໄປອາໄສນະ ໄປອາໄສເຮືອນເດ້ ຄືເວົ້າແລ້ວ ຂອງພໍ່ເຖົ້າທອງກັບເຖົ້າຊິມມາແລ້ວ. ເຖົ້າຊິມ ຖືວ່າອາໄສຢູ່ນຳເພິ່ນກ່ອນເນາະ. ໂອ້ ເອີ້ນນ້ອງດາວມາເອົາເຂົ້າໃສ່ພາດເລີຍ. ຮະ? ເອີ້ນນ້ອງດາວມາຊິຈ່າຍຄ່າໄຟ ມື້ງານ. ເພິ່ນກ່ອນ ເພາະໂຕນີ້ແລ້ວກ່ອນ. ໄປ ເປັນນ້ອງດາວໄປ ເອົາມາ. ໃສ່ ເພິ່ນຈະອອກເມືອແລ້ວບໍ່? ເພິ່ນຈະອອກເມືອແລ້ວ. ໂດຍ. ຊິອອກໄປວຽກ. ດາວ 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 ດາວເອີຍ ດາວ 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 ມາພີ້ເດີ ມາພີ້ ອີ່ພໍ່ຈະເອົາເງິນໃຫ້ຄ່າໄຟຟ້າ. ໃຫ້ບໍ່ຫຼາຍດອກ ລ້ານໜຶ່ງ. ພີ່ນ້ອງເອີຍເນາະ ມີແຕ່ວ່າຕ້ອງເຊື່ອງຊີ້ລະ ພີ່ນ້ອງເອີຍເນາະ ມີຫຍັງ ມີຄວາມໃນໃຈຫຍັງ ເອື້ອຍເພິ່ນກໍເລົ່າສູ່ເພິ່ນຟັງເບິດໂລດເນາະ ບໍ່ຕ້ອງຢ້ານອີ່ຫຍັງດອກ ຖ້າວ່າມີຜູ້ນັ້ນ ບໍ່ຕ້ອງຢ້ານວ່າຜູ້ນັ້ນຜູ້ນີ້ຮ້າຍເນາະ ມີຫຍັງກໍມີແຕ່ເລົ່າສູ່ FC ເພິ່ນຟັງຈົນເບິດໂລດ. ເອົາມາ ໃຜ ນ້ອງດາວ ມາເອົາເງິນນຳພໍ່ໄໝ? ພໍ່ເອົາເງິນໃຫ້ຄ່າໄຟຟ້າ ຄ່າໄຟຟ້າບໍ່ລົງບໍ່ຫຼາຍເລີຍ ບໍ່ໃຫ້ແສນໜຶ່ງເພິ່ນວ່າ ບອກອັນນັ້ນບໍ່ໄດ້ຈ່າຍຄ່າຟືນຄ່າໄຟ. ຄືນ້ອງຫຼ້າມື້ນັ້ນກໍຈົນນອກ ພີ່ນ້ອງເອີຍ ດັບມັບເລີຍມື້ນັ້ນ. ອໍ ໂຕ ມາເບິດ. ເປັນແມ່ເອງວ່າຈະບອກນ້ອງຕາທອງ. ຮະ? ເອື້ອຍຂອງນ້ອງຕາທອງນີ້ເອົາໄວ້. ເອົາໃຫ້ເອື້ອຍເພິ່ນໄດ້ແມ່. ເອີ ຂອບໃຈແມ່ຕູ້ເອີຍ ໃຫ້ຢູ່ດີມີແຮງເດີ ຕອນນີ້ຕໍ່ໄປໃຫ້ຄ້ຳໃຫ້ຄູນ. ເອົາ ພີ່ນ້ອງເອີຍເນາະ ກໍຮ້ານຕົກແປງສະຫວັນນະ ກໍຊອກຮ້ານ ເດ້ ຮ້ານໃກ້ໆ ຕໍ່ໜ້າກັບສູນໂອບໂປ້ເດ້ ຮ້ານຂາຍໂທລະສັບ ແປງສະຫວັນ. ສູນໂອບໂປ້ ຮ້ານຂາຍໂທລະສັບເດ້ ຮ້ານໃຫຍ່. ເອົາເຂົ້າໄປແປງຮ້ານໂທລະສັບ. ເຂົ້າໄປຮ້ານໄດ້ ເອົາເຂົ້າໄປຮ້ານໂທລະສັບກໍໄດ້. ເຂົາເຈົ້າແປງໄດ້ຢູ່. ເຫັນແປງໂທລະສັບແລ້ວເອົາເຂົ້າຮ້ານສ້ອມເຄື່ອງ ແຕ່ວ່າອັນນີ້ ໂຈນຢູ່ແປງສະຫວັນ. ເຫັນເຂົາຮ້ານໂທລະສັບກ່ອນ. ເບິ່ງເດີ ຄ່ອຍໄປເດີ ຢ່າຊິງຫຼາຍເດີເນາະ. ໝວກກັນນັອກເດີ ຕຳຫຼວດຕັດໄດ້ມື້ວັນຈັນ. ໂຕເປັນ ມາຊະເນາະ ໂອເຄ ບັດນີ້ໄດ໋ເນາະ ຄືຊິເບິດຄຳທີ່ເລົ່າສູ່ FC ຟັງແລ້ວບໍ່ ຫຼືວ່າເອື້ອຍຍັງມີຫຍັງທີ່ເວົ້າກັບ ໃຫ້ເພິ່ນຟັງ ຫຼືວ່າເບິດແລ້ວບໍ່ ຄຳທີ່ເວົ້ານຳເພິ່ນ? ອ້າວ ຄວາມຊ່ວຍເຫຼືອກັນເນາະ ຊັ້ນພໍ່ແມ່ FC ເຮົາເນາະ ໃຫ້ຊ່ວຍເຫຼືອ ໃຫ້ພວກພໍ່ນີ້ແຫຼະຊ່ວຍເຫຼືອ ເຮືອນນ້ອຍກໍຢູ່. ແຕ່ນ້ອງໜຸ່ມກໍຢູ່ນຳເພິ່ນ ຈັກຊິຈຸດໄປເຈາະຢູ່ໃສ ນ້ອງຫຼ້າເອີຍ. ເອີ ສົມມຸດວ່າເນາະ ມີທາງອັນຜູ້ຫຼັກຜູ້ໃຫຍ່ເພິ່ນຊິເຮັດເຮືອນເຮັດຫຍັງໃຫ້ນີ້ ເຮັດແບບເຮັດກະຕອກກະຕູບໃຫ້ຢູ່ນີ້ ຊິໄປປຸກຢູ່ຫວ່າງໃດຊະ? ພໍມີຢູ່ບໍ່ດິນດອນຕອນຫຍ້າ? ດິນດອນຕອນຫຍ້ານ້ອງບໍ່ມີ ແຕ່ເຂົາຊິຂາຍຫ້ອງນ້ອງບໍ່ມີເງິນຊື້. ອໍ ຊິມີຄົນຊິຂາຍຢູ່ບໍ່ຊະ? ໂດຍ. ຄຳໃນຄຳມ່ວນພໍປະຕູເອີຍ. ແຕ່ນ້ອງບັດບໍ່ມີເງິນບໍ່ມີຄຳຊື້ ແຕ່ນີ້ກໍພໍໃຫ້ ພໍຊື້ມີໃຫ້ນ້ອຍ ໃຫ້ນ້ອງຂອງພັນ. ຈັກພໍ່ເອີຍ ພໍ່ຕູ້ເອີຍ ເຮົາໄດ້ຍິນເພິ່ນເລົ່າເວົ້າກີ້ນີ້ ແລ້ວກີ້ນີ້ລະວ່າຊັ້ນ ພໍ່ເຖົ້າສຳພາດ ແລ້ວເຈົ້າສຳພາດໃຫ້ຄລິບນຳເຂົານ້ອງບ່າວຫຼ້າແຫຼະ ເຮົາຊິຂາຍດິນຂາຍດອນ ລະວ່າຂາຍໃກ້ເຮືອນອ້າຍນ້ອຍຫັ້ນເດ້. ນະ ສູ້ບໍ່ໄດ້ແລ້ວ ດິນເຂດປ່າ. ຈັກວ່າເນາະ ດຽວນີ້ຍັງສູ້ບໍ່ໄດ້ແລ້ວ ຢ້ານໝູ່ເວົ້າເລື່ອງຫຼັກແສນນີ້. ເນາະ ແລ້ວເນາະ ອັນນີ້ກະມີແຕ່ຄອຍຖ່າຍໄປເລື້ອຍໆເລີຍພີ່ນ້ອງ. ນ້ອງຫຼ້າກະສຸດແຕ່ທີ່ຢາກຊ່ອຍພີ່ນ້ອງເອີຍ. ຈັ່ງໃດເນາະ ມີແຕ່ໃຫ້ໄດ້ຊ່ຳນ້ອງຫຼ້າໃຫ້ໄດ້ພີ່ນ້ອງເອີຍ. ເຂົາບໍ່ໃຫ້ອັນຊື້ອັນນັ້ນອັນນີ້ໃຫ້ ດິນດອນຕອນຫຍ້າກະຄືກັນແຫຼະພີ່ນ້ອງເອີຍ. ນ້ອງຫຼ້າກະເທົ່າທີ່ຕາ FC ເຫັນນັ້ນແຫຼະເນາະ ເຂົາບໍ່ໄດ້ຮັ່ງບໍ່ໄດ້ລວຍຫຍັງ ກະຫາເງິນຫາຄຳກໍພໍໄດ້ໃຊ້ຈ່າຍຊື້ຢູ່ຊື້ກິນແຕ່ລະມື້ ນ້ອງຫຼ້າກໍໄດ້ ພໍກຸ້ມປາກກຸ້ມທ້ອງຕົວເອງ ພີ່ນ້ອງເອີຍເນາະ. ເອົາຊະ ໂອເຄພີ່ນ້ອງ ບັດນີ້ດຽວນ້ອງຫຼ້າຈະຂໍໂຕໄປກ່ອນໄດ້ເນາະ ໄປວຽກກ່ອນພີ່ນ້ອງເອີຍ. ຂຶ້ນໄປພຸ້ນແຫຼະ ບ້ານນາແກງຕໍ່ ໄປເບິ່ງເຮືອນທາງຕາດອງກ່ອນເນາະ. ຄືວ່າເຫັນທາງນັ້ນວ່າຕິດບານປະຕູແລ້ວໄດ໋ພໍ່ເອີຍ. ຕິດຢູ່. ຕິດແລ້ວໄດ໋. ເພິ່ນກໍເປັນຊ່າງໃໝ່ເນາະ. ໂອ້ ລາວຕິດແລ້ວ ລາວຕິດແລ້ວລະໄດ໋. ຈັກຊິແມ່ນຈັກໃບຍັງນະ ຍັງຊິຍັງປະມານໃບສອງໃບນີ້ແຫຼະ. ຈັກວ່າແລ້ວລະບໍ່ຈັກປານນີ້. ໄປ ເຮົາກໍໄປຕິດເຫຼັກກ່ອນຊ່ອຍເພິ່ນລະຊະ. ເອົາຊະ ໂອເຄ ພີ່ນ້ອງເອີຍເນາະ. ເງິນຈະວ່າ ເອົາ ອີ່ພໍ່ຕິດແລ້ວແລ້ວ ອີ່ພໍ່ ຕອນໂຕຖາມພໍ່ຕິດແລ້ວແລ້ວວ່າ. ແມ່ນ ໄດ້ຍິນ ຍັງກະ ແລ້ວລະໄດ໋ ສີເຫຼັກກອກເຫຼັກກ່ອນນັ້ນແຫຼະວ່າ ຂຶ້ນໄປເບິ່ງ. ຊິຂຶ້ນໄປເບິ່ງຫັ້ນແຫຼະ. ເທື່ອເພິ່ນປັບໄວ້ຈັ່ງຊີ້ກໍມີ ກໍບໍ່ທັນບໍ່ຮູ້ເນາະ. ເອົາຊະພີ່ນ້ອງ ໂອເຄ ບັດນີ້ດຽວນ້ອງຫຼ້າຂໍໂຕໄປກ່ອນເນາະ. ອາໄສອີ່ຫຼ້າເຂົ້າມານັ່ງນົບມືງາມໆເນາະ ເພິ່ນຊິຖ່າຍຮູບນີ້ ຊິຖ່າຍຮູບເອົາໄວ້ ໄວ້ ໂອ້ຍ ພີ່ນ້ອງເນາະ ບາດນີ້ແລ້ວກັນເນາະ. ບໍ່ດີ ນອນນົບກໍໄດ້. ອໍ ເຮັດໃຫ້ນາງ ໄວ້ນາງ ເບິ່ງລຸງຖາມເຈົ້າບໍ່ໄດ້ບໍ່ ບ່ອນຢູ່ ແຕ່ພື້ນດົງເອີດໄດ້ ເຂົາເວົ້າເຫັນຢູ່ ເຫັນນ້ຳຈຳປາກໍບໍ່ມີແລ້ວລູກ ໃຜຊິຍື່ນ ເອື້ອຍນ້ອງກໍຄືຕາເຫັນແລ້ວ ເຂົາກໍຄອບຄົວເຂົາ ແຕ່ເຮົາວ່າໃສ່ຢູ່ນຳເພິ່ນລູກ. ແມ່ນແຫຼະ ເຮັດບໍ່ເຮົາບໍ່ ອັນນັ້ນ ນັ້ນແຫຼະ. ແລ້ວກໍຢ່າເພິ່ນເນາະ ຢ່າຊະເນາະ ມີແຕ່ໃຫ້ທາງແມ່ແຫຼະເນາະ. ເອົາ ພໍນົບມືງາມໆ ດຽວນ້ອງຫຼ້າຊິຖ່າຍຮູບເອົາ ສົ່ງລົງໃຫ້ເພິ່ນເບິ່ງເດີ. ໜຶ່ງ ສອງ ເອົາ ພີ່ນ້ອງ ໂອເຄ ໂອເຄ ໄດ້ລະ. ຕໍ່ໄປຫາເປັນເອງເນາະ. ມີແຕ່ໃຫ້ຫັດເອົາແຫຼະ ແມ່ ອັນ ເອື້ອຍມີແຕ່ບອກເພິ່ນເດີ. ໂດຍ. ຜູ້ໃຫຍ່ເພິ່ນຈັ່ງຮັກຈັ່ງແພງເຮົາ ຖ້າເຮົາ ອັນ ບອກຫຍັງກໍບໍ່ເຮັດ ຫຍັງກໍເຮັດຢູ່ເນາະ. ນ້ອງຫຼ້າກໍເປັນ ຢາກເລື່ອງຢາກຊ່ອຍກໍຢາກຊ່ອຍນັ້ນແຫຼະພີ່ນ້ອງເອີຍ ຕາເປັນໜ້າສົງສານນັ້ນແຫຼະ ຢ້ານມັນບໍ່ງາມຈາກ FC ເພິ່ນເບິ່ງ ເພິ່ນເບິ່ງກໍ ອັນ ເພິ່ນຄອມເມັນເພິ່ນຫຍັງວ່າ ຕ້ອງບອກຫັ້ນແຫຼະເນາະ ຈັ່ງໃດກໍໄດ້ເນາະ. ນ້ອຍຍັງບໍ່ຮູ້ຫຍັງເລີຍ. ແມ່ນ ອັນນີ້ກໍຍັງນ້ອຍແດ່ພີ່ນ້ອງເອີຍ. ເຮັດແບບຢ້ານນີ້ກໍປານນັ້ນ. ຄົນແບບເຮົາບໍ່ເຄີຍຫຍັງ ອັນນີ້ຍັງບໍ່ລຶ້ງເນາະ. ສົມມຸດວ່າເຂົາບໍ່ຈິດບໍ່ຫຍັງມານີ້ ແຮງຊິຢ້ານ ເຫັນລົດເພິ່ນເດ້ເນາະ. ເຈົ້າວ່າເຮົາຊິບໍ່ນັ່ງນຳບໍ່ຈັກ ເຫັນລົດໃຫຍ່ເພິ່ນວ່າ. ນ້ອງຫຼ້າວ່າຊິອັນນີ້ຢູ່ພໍ່ເອີຍ ຊິຕິດຕໍ່ຫາອ້າຍເພິ່ນແຫຼະມາຖ່າຍນຳ. ໂດຍ. ຈັ່ງໃດເນາະ ນ້ອງຫຼ້າກໍຄືຕາທີ່ເຫັນນັ້ນແຫຼະພີ່ນ້ອງເອີຍ ຄຳເວົ້າຄຳຈາຫຍັງກໍບໍ່ຄ່ອຍເກັ່ງ ບໍ່ຄ່ອຍໄດ້ ຄືອ້າຍເພິ່ນໄດ໋ເນາະ. ບໍ່ສ່ຳເພິ່ນໄດ໋ພີ່ນ້ອງເອີຍ. ນ້ອງຫຼ້າກໍສຸດແຕ່ຢາກຊ່ອຍ ຈັກຊິເວົ້າຊິຈັ່ງໃດເນາະ ມັນຈັ່ງຊິຈົບຊິງາມພີ່ນ້ອງເອີຍ ຊິເວົ້າຈັ່ງໃດໃຫ້ມັນຄືເນາະ. ບາງທີກໍເວົ້າຜິດ FC ກໍຕິວ່ານ້ອງຫຼ້າບາດນີ້. ໂດຍ ແມ່ນ. ເອົ້າເນາະ ນ້ອງຫຼ້າກໍຄືຕາທີ່ເຫັນແຫຼະພີ່ນ້ອງເອີຍ ຄວາມຈຸດອ່ອນຂອງນ້ອງຫຼ້າເອງເນາະ ເວົ້າກໍບໍ່ຄ່ອຍເກັ່ງ ບາງທີກໍເວົ້າໄປຜິດຖືກໆກໍມີເນາະ. ຖ້າວ່ານ້ອງຫຼ້າເວົ້າເກັ່ງເວົ້າມ່ວນຄືອ້າຍເພິ່ນນີ້ຄື FC ກໍຄືຊິຕິດຕາມຫຼາຍແຫຼະພີ່ນ້ອງເອີຍເນາະ ເວົ້າງ່າຍໆຊັ້ນຊະ. ອັນນີ້ຜູ້ຕິດຕາມນ້ອງຫຼ້າກໍຍັງແບບບໍ່ຄ່ອຍມີເລີຍ ຄົນເບິ່ງກໍບໍ່ຄ່ອຍຫຼາຍອີກຊ່ວງນີ້ເນາະ. ມີແຕ່ເບິ່ງ ມີແຕ່ຫຼັກພັນຄົນກໍຍັງບືນຍາກແຫຼະພີ່ນ້ອງ. ຄຳວ່ານ້ອງຫຼ້າເກັ່ງຄືຄົນອື່ນນີ້ ຄືຊິ ໂອ້ ຜູ້ຕິດຕາມເປັນໝື່ນເປັນແສນແລ້ວພີ່ນ້ອງເອີຍ. ນີ້ແຄ່ ໂອ້ຍ ໜ້ອຍດຽວນ້ອງຫຼ້າກໍໄດ້ ແຕ່ກໍບໍ່ເປັນຫຍັງເນາະ. ທາງນ້ອງຫຼ້າຍັງມີຈຸດອ່ອນຫຼາຍຢູ່ພີ່ນ້ອງເອີຍ. ເນື່ອງຈາກຄຳເວົ້າຄຳຈານີ້ແຫຼະ ບາງທີກໍເວົ້າຜິດ ບາງທີກໍເວົ້າຖືກ. ເພາະວ່າທາງນ້ອງຫຼ້າກໍບໍ່ເຄີຍນະພີ່ນ້ອງ ບໍ່ເຄີຍອອກມາງານຖ່າຍຄລິບອອກຊ່ວຍເຫຼືອເນາະ. ນ້ອງຫຼ້າກໍຍັງບໍ່ຄ່ອຍອັນນີ້ປານໃດ ເພາະວ່າຖ່າຍ ມີແຕ່ຖ່າຍຕົວເອງວ່າຊັ້ນຊະພີ່ນ້ອງເອີຍ ແຕ່ລະເທື່ອເນາະ. ຖ້າຄື FC ເຫັນນະ ຖ່າຍຕົວເອງ ແລ້ວກໍຖ່າຍແຕ່ຄົນທີ່ເຮົາຮູ້ຈັກຊີ້ຊະເນາະ. ຖ່າຍແຕ່ຄອບຄົວຕົວເອງວ່າຊັ້ນຊະ. ແບບທາງອື່ນນ້ອງຫຼ້າກໍບໍ່ຄ່ອຍໄດ້ອອກໄປຖ່າຍດອກ ຖ່າຍ ຄັນອອກໄປກໍຄືເທົ່າທີ່ FC ເຫັນແຫຼະພີ່ນ້ອງເອີຍ. ຄຳເວົ້າຄຳจาก็ບໍ່ຄ່ອຍເກັ່ງ ຄືທາງນ້ອງຫຼ້າເວົ້າຫັ້ນແຫຼະເນາະ. ຈັກຊິເວົ້າຈັ່ງໃດ ອັນນີ້ກໍທາງນ້ອງຫຼ້າຄ່ອຍຫັດເອົາພີ່ນ້ອງເອີຍ ຄ່ອຍຫັດຄ່ອຍຝຶກເອົາເນາະ. ຄຳໃດທີ່ມັນງາມ ເອົາຊະພີ່ນ້ອງເອີຍ. ໂອເຄ ວັນນີ້ດຽວນ້ອງຫຼ້າຊິຂໍຕົວໄປກ່ອນເນາະ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ເຂົ້າມາເບິ່ງກໍຄ່ອຍເປັນກຳລັງໃຈໃຫ້ທາງນ້ອງຫຼ້າແດ່ເດີພີ່ນ້ອງ. ກໍຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ທາງນ້ອງຫຼ້າຖ່າຍຄລິບຕໍ່ໆໄປພີ່ນ້ອງເອີຍ. ແລ້ວກໍບໍ່ຂ້າມໂຄສະນາເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຢູ່ດີມີແຮງ ສະບາຍດີເນາະ. ສະບາຍດີ.